ເຈົ້າ ຂໍຊົມເຊີຍຊັ້ນ ອ້າວ ໄປຍໍໆ ອາຈານອິນແປງ ອາຈານທີ່ປົດກະສຽນແລ້ວ. ພູຄຳອອກມອບກະເຊົ້າດອກໄມ້ເນາະ ຂອງໜ່ວຍພັກເນາະ ຂອບໃຫ້ນະ ເຈົ້າ ອັນນີ້ພາກສ່ວນໜ່ວຍພັກເນາະ ເຈົ້າ ເນາະ ໃຫ້ກຽດທາງທ່ານອາຈານອິນແປງເນາະ ເນາະ ມີກະເຊົ້າຂອງຂວັນອັນໜຶ່ງເນາະ ເປັນກຽດມອບ. ເຈົ້າ. ບັນດາຄູອາຈານທັງຫຼາຍ ຂ້າພະເຈົ້າຕາງໜ້າໃຫ້ຜູ້ບຳນານ ຮູ້ສຶກພາກພູມໃຈເປັນພິເສດ ທີ່ເຫັນມັນກໍໄດ້ໃສ່ໃນການເຮັດໜ້າທີ່ ສັນຢູ່ໂຮງຮຽນເດ້ ເດ້ ໃນການສິດສອນຮັບໃຊ້ປະເທດຊາດບ້ານເມືອງເປັນເວລາຫຼາຍປີ 38 39 ປີ. ໃຫ້ປະຢັດເງິນຄຳຄືເຈົ້າເມືອງເວົ້າຫັ້ນແຫຼະເນາະ ປະຢັດຫຼາຍປານໃດ ມື້ໜຶ່ງໃຫ້ໃຊ້ແຕ່ມື້ລະລ້ານ. ໃຫ້ຖືກເລກຫົກໂຕເດີ. ສາ ສາ. ສາທຸ ເອົາຈານມາໃສ່. ເຂົາເອົາຂັນໃໝ່ແລ້ວເທີ. ຕົກໃຈຂະ. ເວົ້າຄວາມຈິງ ເວົ້າຄວາມຈິງນະ ຄືທ່ານຄຳພູນ ສຸໄປທູນເວົ້ານະ ເຄີຍຢູ່ນຳນັກຮຽນ ລາວຕົກໃຈຂະ ປົດກະສຽນລະຕົກໃຈຂະ ໂອ້ຍ ຫົວໃຈຫຼົ່ນ ຄິດຮອດນັກຮຽນແຫຼະເນາະ ຄິດຮອດກໍມາຢາມ. ເພິ່ນເປັນ ຜ.ອ. ໂຮງຮຽນ ເພິ່ນປົດກະສຽນ. ບໍ່ມີທາງທີ່ຈະສົມມາ ຂໍຕົກລົງໃຫ້ຜູ້ນັ້ນຜູ້ນີ້ເບິ່ງແລ້ວວ່າ. ຮັລໂຫຼ ອາຈານຂຽວ ທາງໂຕະຕັ່ງເຮົານີ້ເຮັດແນວໃດ ຈັດຢູ່ນີ້ເລີຍເນາະ ບໍ່ຄືແນວໃດ? ເອົາ ກະກຽມ ກະກຽມເນາະ ເພາະວ່າອີງໃສ່ແຂກເຮົາກໍຖືວ່າມາແຕ່ເຊົ້າພຸ້ນກະເນາະ ພາຍຫຼັງທີ່ວ່າແລ້ວແລ້ວ ເຮົາຈັດເລີຍກໍໄດ້ເນາະ. ຮະ ເພາະວ່າປູສາດຢູ່ກະ ໂຕໃດບໍ່ມີສາດເຮົາກະ ຕັ້ງພື້ນເລີຍຄູ ພື້ນເລີຍ ເປັນແຖວ. ຫົວໃຈ ໂອ້ຍ ແບບຕະລຸຕົນເວີຍ ຫົວໃຈຕົກຂະ. ເຄີຍຢູ່ນຳນັກຮຽນລາວວ່າ ຫົວໃຈຕົກຂະ ພໍປົດກະສຽນ. ຈານຄິດບໍ່? ຢູ່ໃສນໍບາດນີ້? ຜູກແຂນເອົາອາຈານ. ບ້ານນາໂມງ ຄືວ່າໄດ້ສອງໂຄງການ ກໍໄດ້ຫ້ວຍໂຮງເນາະ.